40/ນຍ ລົງວັນທີ 13 ມີນາ 2026 ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ ເພື່ອຈັດຕັ້ງຜັນຂະຫຍາຍທິດຊີ້ນຳຂອງກົມການເມືອງສູນກາງພັກ ກ່ຽວກັບການເພີ່ມທະວີການແກ້ໄຂບັນຫານ້ຳມັນເຊື້ອໄຟ ແລະ ຄວາມເປັນເຈົ້າການຂອງທຸກພາກສ່ວນ ໃນໄລຍະສະພາບເຄັ່ງຮ້ອນໃນພາກພື້ນອາຊີຕາເວັນອອກກາງ ທີ່ໄດ້ສົ່ງຜົນກະທົບໂດຍກົງຕໍ່ຕ່ອງໂສ້ການສະໜອງນ້ຳມັນເຊື້ອໄຟ, ລວມໄປເຖິງຕໍ່ເສດຖະກິດພາກພື້ນສາກົນ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວພວກເຮົາ ຢ່າງຫຼີກລ່ຽງບໍ່ໄດ້, ໂດຍສະເພາະລາຄານ້ຳມັນເຊື້ອໄຟທີ່ເພີ່ມສູງຂຶ້ນ ແລະ ອາດຈະຂາດແຄນໃນບາງໄລຍະ, ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນລາວໃນຂອບເຂດທົ່ວປະເທດ. ເຖິງແມ່ນວ່າບັນດາປະເທດໃນຕາເວັນອອກກາງມີການພົວພັນທາງການຄ້າ, ການລົງທຶນ ແລະ ການທ່ອງທ່ຽວກັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນລະດັບຕ່ຳ, ແຕ່ຖ້າຫາກສະພາບການດັ່ງກ່າວຍັງສືບຕໍ່ແກ່ຍາວ, ບັນຫາດັ່ງກ່າວຈະສົ່ງຜົນກະທົບຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໄລຍະ 5 ປີ ທີ່ອາດຈະບໍ່ສາມາດບັນລຸຕາມແຜນການໄດ້. ສະນັ້ນ, ເພື່ອເຮັດໃຫ້ການແກ້ໄຂບັນຫາແທດເໝາະກັບສະພາບຕົວຈິງ ແລະ ທັນການ, ມີປະສິດທິພາບ ແລະ ປະສິດທິຜົນ, ທັງເປັນພື້ນຖານໃຫ້ຂະແໜງການ, ອົງການທີ່ກ່ຽວຂ້ອງຂັ້ນສູນກາງ ແລະ ທ້ອງຖິ່ນ ຈັດຕັ້ງປະຕິບັດບັນດາມາດຕະການເລັ່ງດ່ວນສະເພາະໜ້າ ໄດ້ຮັບຜົນເປັນຢ່າງດີ. ນາຍົກລັດຖະມົນຕີຈຶ່ງໄດ້ອອກຄຳສັ່ງດັ່ງນີ້: ໜຶ່ງ, ໃຫ້ບັນດາກະຊວງ, ອົງການທຽບເທົ່າ ເພີ່ມທະວີຄວາມເປັນເຈົ້າການໃນການຈັດຕັ້ງປະຕິບັດບັນດາມາດຕະການສຸກເສີນ ແລະ ສະເພາະໜ້າຂອງລັດຖະບານທີ່ວາງອອກ, ໃຫ້ດຳເນີນມາດຕະການປະຢັດ, ຫຼຸດຜ່ອນການຈັດກອງປະຊຸມທີ່ໄດ້ເດີນທາງໄປທ້ອງຖິ່ນ, ຫັນມາປະຊຸມແບບທາງໄກຫຼາຍຂຶ້ນ, ໃຫ້ສັບປ່ຽນໝູນວຽນກັນມາປະຈຳການສຳລັບພະນັກງານທົ່ວໄປຕາມເງື່ອນໄຂຂອງກົມກອງ ເພື່ອຫຼຸດຜ່ອນພາລະການນຳໃຊ້ນ້ຳມັນຂອງພະນັກງານລັດຖະກອນ ໂດຍກຳນົດໜ້າວຽກ ແລະ ຕົວຊີ້ວັດຕໍ່ຜົນສຳເລັດຂອງການເຮັດວຽກທາງໄກ, ພ້ອມທັງຕິດຕາມກວດກາຢ່າງເປັນປົກກະຕິ. ສອງ, ໃຫ້ກະຊວງອຸດສາຫະກຳ ແລະ ການຄ້າ ເປັນເຈົ້າການສົມທົບກັບຂະແໜງການທີ່ກ່ຽວຂ້ອງຂັ້ນສູນກາງ, ຄະນະກຳມະການປົກຄອງທ້ອງຖິ່ນ ແລະ ພາກສ່ວນຕ່າງໆ ຈັດຕັ້ງປະຕິບັດດັ່ງນີ້. 2.1 ກວດກາຄືນບັນດາບໍລິສັດນຳເຂົ້ານ້ຳມັນເຊື້ອໄຟ, ປ້ຳຈຳໜ່າຍນ້ຳມັນເຊື້ອໄຟ, ຖ້າມີປາກົດການລະເມີດ ຫຼື ດຳເນີນການທີ່ບໍ່ສອດຄ່ອງ ແມ່ນໃຫ້ນຳໃຊ້ມາດຕະການເດັດຂາດ, ກ້າວໄປເຖິງການດັດສົມ ໃຫ້ສອດຄ່ອງກັບດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟ ສະບັບເລກທີ 559/ລບ ລົງວັນທີ 9 ກັນຍາ 2025. 2.2 ສ້າງຈິດສຳນຶກໃຫ້ພາກສ່ວນທີ່ກ່ຽວຂ້ອງ ແລະ ເຜີຍແຜ່ໃຫ້ປະຊາຊົນມີການປະຢັດໃນການນຳໃຊ້ນ້ຳມັນເຊື້ອໄຟ, ໃຫ້ໂຄສະນາປະຊາສຳພັນໃຫ້ສັງຄົມມີຄວາມເຊື່ອໝັ້ນຕໍ່ການນຳໃຊ້ລົດໄຟຟ້າ ແລະ ຂະຫຍາຍສະຖານີສາກລົດໄຟຟ້າໃຫ້ຫຼາຍຂຶ້ນ. 2.3 ສົມທົບກັບກະຊວງໂຍທາທິການ ແລະ ຂົນສົ່ງ, ກຳນົດໂຄງປະກອບລາຄາຂົນສົ່ງສຳລັບຂະແໜງບໍລິການບຸລິມະສິດ ເພື່ອຄວບຄຸມລາຄາຄ່າບໍລິການຂົນສົ່ງ ແລະ ໃຫ້ຄົ້ນຄວ້າມາດຕະການສົ່ງເສີມບັນດາບໍລິສັດ ໃຫ້ນຳໃຊ້ລົດຂົນສົ່ງໄຟຟ້າໃຫ້ກວມ 10% ຂຶ້ນໄປ ຂອງພາຫະນະຂົນສົ່ງທັງໝົດໃນປີ 2026 ໃຫ້ບັນດາບໍລິສັດກ່ຽວຂ້ອງມີແຜນການກະກຽມ ແລະ ເລີ່ມຈັດຕັ້ງປະຕິບັດ. 2.4 ໃຫ້ເອົາໃຈໃສ່ຕິດຕາມກວດກາຢ່າງໃກ້ຊິດເປົ້າໝາຍທີ່ສວຍໂອກາດຂຶ້ນລາຄາສິນຄ້າເກີນເຫດໃນຂອບເຂດຂະແໜງການຄວາມຮັບຜິດຊອບຂອງຕົນ ທີ່ຈະພາໃຫ້ເກີດບັນຫາເງິນເຟີ້ສູງຕາມມາ, ພ້ອມທັງເອົາໃຈໃສ່ດັດສົມຫົວໜ່ວຍນຳເຂົ້າສິນຄ້າໃຫ້ເປັນຮູບປະທຳ. 2.5 ຄຸ້ມຄອງລາຄາສິນຄ້າກະສິກຳ ເປັນຕົ້ນ ລາຄາເຂົ້າ, ຊີ້ນ, ໄຂ່ປາ ແລະ ພືດຜັກຕ່າງໆ ໃຫ້ຢູ່ໃນສະພາບປົກກະຕິ, ບໍ່ໃຫ້ເໜັງຕີງຫຼາຍ, ພ້ອມທັງສືບຕໍ່ປຸກລະດົມໃຫ້ມີການຜະລິດ ແລະ ການຊື້ການຂາຍຢູ່ພາຍໃນປະເທດໃຫ້ຫຼາຍຂຶ້ນ, ເພື່ອເປັນການສົ່ງເສີມຜະລິດຕະພັນພາຍໃນໃຫ້ແຂງແຮງ. ໃນລະຫວ່າງວັນທີ 10 ຫາ 15 ມີນາ 2026 ຜ່ານມານີ້, ຢູ່ທີ່ສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ, ບ້ານນາຄູນ, ເມືອງນາຊາຍທອງ, ນະຄອນຫຼວງວຽງຈັນ ໄດ້ສຳເລັດການຈັດງານບຸນໃຫຍ່ຕ້ອນຮັບຕົ້ນປີ 2026 ທີ່ປະກອບດ້ວຍຫຼາຍພິທີກຳທາງສາສະໜາ ເຊັ່ນ ພິທີເທທອງຫຼໍ່ພະພຸດທະຮູບ, ພິທີເຖລາພິເສກຫົດສົງຍະທານໃຫຍ່ ແລະ ພິທີສົມໂພດພະພຸດທະຮູບ ເພື່ອນຳໄປຖວາຍແກ່ແຂວງຜົ້ງສາລີ. ງານດັ່ງກ່າວແມ່ນໄດ້ ດ້ເລີ່ມຕົ້ນຕັ້ງແຕ່ວັນທີ 10 ມີນາ, ເຊິ່ງເລີ່ມດ້ວຍການສູດພະໄຕປິດົກ, ອົບຮົມກຳມະຖານໃຫ້ແກ່ນ້ອງນັກຮຽນ, ນຳພາໄຫວ້ພະສູດມົນ, ປະຕິບັດທຳ ແລະ ຟັງທຳມະ ຈົນກ້າວມາສູ່ວັນທີ 13 ມີນາ ໃນເວລາ 15 ໂມງ 00 ນາທີ ໄດ້ເຕົ້າໂຮມຄະນະສົງເຈົ້າພາບເຈົ້າສັດທາ ແລະ ຊາວພຸດທະສາສະນິກະຊົນ ຮ່ວມພິທີແຫ່ປຶ້ມພະໄຕປິດົກ ແລະ ພະພຸດທະຮູບຈຳນວນ 10 ອົງ ທີ່ໄດ້ເທທອງຫຼໍ່ກ່ອນໜ້ານີ້ ແລ້ວນຳໄປຕົບແຕ່ງຢູ່ໂຮງຫຼໍ່ປະຕິມາກຳລ້ານຊ້າງ ບ້ານໂນນແກ້ວ ເມືອງສີໂຄດຕະບອງ ເພື່ອນຳມາປະດິດສະຖານ ແລະ ຖວາຍໄວ້ຢູ່ສຳນັກວິປັດສະນາກຳມະຖານວັດປ່ານາຂຸນນ້ອຍ ເພື່ອກະກຽມເຮັດພິທີສົມໂພດ ແລະ ໃນມື້ຕໍ່ມາວັນທີ 14 ມີນາ ໃນຕອນບ່າຍກໍໄດ້ສືບຕໍ່ພິທີເທທອງຫຼໍ່ພະພຸດທະຮູບຈຳນວນຫົກອົງ ປະກອບມີພະພຸດທະຮູບປາງຊະນະມານສາມອົງ ແລະ ປາງສະມາທິສາມອົງ ທີ່ໄດ້ພ້ອມພຽງການເທທອງຫຼໍ່ເພື່ອປະດິດສະຖານໄວ້ເປັນບ່ອນກາບໄຫວ້ບູຊາທີ່ວັດປ່ານາຄູນແຫ່ງນີ້ ໂດຍໄດ້ມີເຈົ້າພາບເຈົ້າສັດທາຮ່ວມຫຼໍ່ຫຼາຍຄອບຄົວຄື ອົງທີໜຶ່ງ ທ່ານສົມພອນ ນາງສົມພອຍ ພົມມະຫານ, ອົງທີສອງ ທ່ານພັນແສງ ນາງຍົມມາລາ ສໍລາງກຸນ, ອົງທີສາມ ທ່ານນາງເພັດສະໝອນ ອິນທະລັງສີ, ອົງທີສີ່ ທ່ານນາງທອງສຸກ ພົມມະວົງ ແລະ ນາງສົມຈິດ ປັນຍາຜົນ, ອົງທີຫ້າ ທ່ານໄພບູນ ວົງໄຊ, ນາງສີລິພອນ ພັນທະວົງ ແລະ ສັດທາອົງທີຫົກ ແມ່ນຄອບຄົວທ່ານນາງລັດສະນີກອນ ອານຸລັກ. ຫຼັງຈາກແລ້ວພິທີເທທອງຫຼໍ່ພະພຸດທະຮູບແລ້ວ, ຕໍ່ມາໃນມື້ສຸດທ້າຍວັນທີ 15 ມີນາ ໄດ້ມີພິທີຖວາຍສັງຄະທານ ແລະ ຮ່ວມຕັກບາດແດ່ພະສົງ 80 ອົງ ແລະ ຕໍ່ດ້ວຍພິທີເຖລາພິເສກຫົດສົງພະອາຈານໃຫຍ່ ສີທົນ ໄຊຍະວົງສອນ ທີ່ໄດ້ຮັບຕຳແໜ່ງໃໝ່ຂຶ້ນເປັນຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕປະຊາຊົນລາວ, ທັງເປັນຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ເປັນເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຂຸນນ້ອຍ ທີ່ໄດ້ມີຜົນງານຫຼາກຫຼາຍໃນການນຳພາຂັບເຄື່ອນວຽກງານພຸດທະສາສະໜາໃນລາວ ຈົນມີຜົນສຳເລັດຫຼາຍຢ່າງ. ປັດຈຸບັນເພິ່ນມີອາຍຸວັດທະນະ 52 ປີ ແລະ 28 ພັນສາ, ເຊິ່ງງານຫົດສົງຄັ້ງນີ້ກໍນັບໄດ້ວ່າມີເຫຼົ່າບັນດາລູກສິດລູກຫາຊາວພຸດທະສາສະນິກະຊົນຈາກຫຼາກຫຼາຍສາລະທິດ ຫຼັ່ງໄຫຼກັນມາຮ່ວມຫົດສົງເປັນຈຳນວນຫຼວງຫຼາຍ ແລະ ສືບຕໍ່ຈົນຮອດພິທີສົມໂພດພະພຸດທະຮູບ 10 ອົງ ໃນພາກຄ່ຳທີ່ເຕັມໄປດ້ວຍບັນຍາກາດຄຶກຄື້ນ ແລະ ພ້ອມພຽງກັນປະຕິບັດສິນສະມາທິ ຮ່ວມສົມໂພດພະພຸດທະຮູບຕະຫຼອດທັງຄືນ, ໂດຍງານຄັ້ງນີ້ກໍໄດ້ຮັບຄວາມເມດຕາຈາກພະມະຫາເຖລະ ຈາກສູນກາງອົງການພຸດທະສາສະໜາສຳພັນລາວ ຫຼາຍອົງຜັດປ່ຽນກັນເຂົ້າຮ່ວມເປັນປະທານພິທີໃນແຕ່ລະວັນ, ໂດຍມີຍາທ່ານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຍາທ່ານໃຫຍ່ ຄຳມາ ປັນຍາວິຈິດ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານໃຫຍ່ ບຸນມີ ຍານະວິໂລ ທີ່ປຶກສາສູນກາງອົງການພຸດທະສາສະໜາສຳພັນລາວ, ພ້ອມດ້ວຍຮອງປະທານຄະນະບໍລິຫານງານອົງການພຸດທະສາສະໜາສຳພັນລາວ ແລະ ນຳພາໂດຍພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ ທີ່ເປັນອົງນຳພາຈັດງານບຸນຈົນສຳເລັດ. ໃນນາມເຈົ້າທີ່ການສຳນັກປະຕິບັດວິປັດສະນາກຳມະຖານວັດປ່ານາຂຸນນ້ອຍ ແລະ ກໍໃນນາມກຳມາທິການເຜີຍແຜ່ຂອງສູນກາງ ກໍໄດ້ຈັດກິດຈະກຳບຸນຢູ່ທີ່ວັດປ່ານາຂຸນນ້ອຍ ເລີ່ມຈາກວັນທີ 10 ເປັນຕົ້ນມາຮອດວັນທີ 15 ໃນມື້ນີ້ ກໍຖືວ່າສຳເລັດໄປຕາມຂັ້ນຕອນຂອງການຈັດງານປະຕິບັດທຳ ເຊິ່ງມີກິດຈະກຳເຜີຍແຜ່ທຳມະ ສາທະຍາຍພະໄຕປິດົກ ອົບຮົມສິນລະທຳໃຫ້ແກ່ນັກຮຽນ ແລ້ວກໍມີການ ເອີ້ນວ່າຖວາຍໜັງສືພະໄຕປິດົກ. ກໍມື້ນີ້ກໍວັນທີ 15 ມີນາ 2026 ກໍເປັນພິທີທຳບຸນໃສ່ບາດໃຫຍ່ພະສົງ 80 ກວ່າອົງ ແລ້ວກໍໄດ້ມີງານເຖລາພິເສກຫົດສົງ. ຕອນຄ່ຳຂອງວັນທີ 15 ມື້ນີ້ກໍຈະໄດ້ພິທີພຸດທາພິເສກສົມໂພດພະພຸດທະຮູບເກົ້າອົງ ທີ່ຈະນຳໄປຖວາຍທີ່ແຂວງຜົ້ງສາລີ. ສະນັ້ນກໍເຫັນວ່າຜົນຂອງການຈັດກິດຈະກຳກໍບັນລຸຕາມເປົ້າໝາຍ, ໄດ້ຮັບຄວາມອຸປະຖຳຄ້ຳຊູຈາກສັດທາ, ລວມທັງການນຳຂອງພວກການນຳ ຂອງສິດສານຸສິດ ເຖົ້າແກ່ນຸ່ມໂຮມພາຍໃນບ້ານນາຄູນ ກໍໄດ້ມີຄວາມພ້ອມພຽງກັນ, ເຊິ່ງວັດແທກໄດ້ ຜົນຂອງການຈັດກິດຈະກຳທຳບຸນໃນຄັ້ງນີ້ ກໍຖືວ່າເຫັນໄດ້ເຖິງຄວາມສາມັກຄີ ແລະ ກໍພະລັງສັດທາຂອງຕົນຍາດໂຍມສິດສານຸສິດ ໃນການມາຮ່ວມເປັນພະລັງ ແລະ ພິເສດແມ່ນທາງບໍລິສັດຄົວລາວ ຖືວ່າເປັນຫຼັກເປັນເສົາໃນການຖວາຍຍານພາຫະນະ ຖືວ່າຖວາຍລົດໜຶ່ງຄັນໃຫ້ແກ່ອາດຕະມາ ເພື່ອຮັບໃຊ້ໃນວຽກງານເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານໃນທົ່ວປະເທດ ກໍຖືວ່າເປັນມື້ສຳຄັນອີກຢ່າງໜຶ່ງ ແລະ ກໍເປັນສິ່ງທີ່ຫາໄດ້ຍາກໃນການຈັດກິດຈະກຳດັ່ງກ່າວ. ສະນັ້ນ ອາດຕະມາໃນນາມຕາງໜ້າຄະນະສົງກໍຈຶ່ງຂໍຂອບອົກຂອບໃຈ ສະແດງຄວາມຂອບຄຸນມາຍັງການນຳພັກລັດ ຄອບຄົວການນຳ ສັດທາອອກຍາດໂຍມສິດສານຸສິດ ຂໍອວຍພອນໄຊໃຫ້ແກ່ສິດສານຸສິດ ແລະ ກໍຄູບາອາຈານທັງຫຼາຍ ຈົ່ງໄດ້ເປັນຮົ່ມໂພຮົ່ມໄຊໃຫ້ແກ່ອອກຍາດໂຍມ ແລະ ກໍຂໍໃຫ້ສິດສານຸສິດມີແຕ່ຄວາມສຸກຄວາມຈະເລີນ ຈະເລີນດ້ວຍພອນໄຊສິບປະການ ຄືອາຍຸ, ວັນນະ, ສຸຂະ, ພະລະ ທຸກທ່ານທຸກຄົນທຸກອົງດ້ວຍເທີ້ນ. ພາຍໃນງານຄັ້ງນີ້ ນອກຈາກພະມະຫາເຖລະຈາກສູນກາງອົງການພຸດທະສາສະໜາສຳພັນລາວທີ່ເຂົ້າຮ່ວມແລ້ວ, ຝ່າຍຄາລະວາດກໍມີທັງການນຳພັກລັດ ແລະ ພຸດທະບໍລິສັດເຂົ້າຮ່ວມຢ່າງຫຼວງຫຼາຍ, ເຊິ່ງນຳໂດຍ ແມ່ປ້າ ນາລີ ສີສຸລິດ ພັນລະຍາປະທານປະເທດ, ແມ່ປ້າ ນາງ ບົວໄລ ຈິດມະນີ ພັນລະຍາຮອງປະທານປະເທດ, ທ່ານ ສຸລິວັນ ພົມມະຫາໄຊ ເລຂາພັກເມືອງນາຊາຍທອງ ພ້ອມດ້ວຍຄອບຄົວອະດີດການນຳຂັ້ນສູງ ຕະຫຼອດຮອດຊາວພຸດທະສາສະນິກະຊົນເຂົ້າຮ່ວມຢ່າງພ້ອມພຽງ ແລະ ເປັນຂະບວນທີ່ຄຶກຄື້ນມ່ວນຊື່ນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 13 ມີນາ 2026 ທີ່ຜ່ານມານີ້ ໂດຍການເປັນປະທານຂອງທ່ານນາງ ປິ່ນຄຳ ອຸ່ນລະຄອນ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານຂອງແຂວງອຸດົມໄຊ ພ້ອມດ້ວຍພະນັກງານ ແລະ ພາກສ່ວນບໍລິສັດທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງເພື່ອລຳລຶກເຖິງປະຫວັດການກໍ່ຕັ້ງ ແລະ ການພັດທະນາວຽກງານໄປສະນີ ແລະ ໂທລະຄົມມະນາຄົມຂອງ ສປປ ລາວ ຕະຫຼອດໄລຍະ 61 ປີຜ່ານມາ, ເຊິ່ງເປັນຂະແໜງການທີ່ສຳຄັນໃນການພັດທະນາທາງດ້ານການສື່ສານ, ການບໍລິການ ແລະ ການເຊື່ອມໂຍງຂໍ້ມູນຂ່າວສານໃຫ້ກັບປະຊາຊົນໃນທົ່ວປະເທດ. ໃນໂອກາດນີ້, ທ່ານນາງ ປິ່ນຄຳ ອຸ່ນລະຄອນ ໄດ້ເນັ້ນເຖິງຜົນສຳເລັດ ແລະ ການພັດທະນາຂອງຂະແໜງການໂທລະຄົມມະນາຄົມໄລຍະທີ່ຜ່ານມາ, ພ້ອມທັງເນັ້ນໜັກໃຫ້ພະນັກງານສືບຕໍ່ຍົກສູງຄວາມຮັບຜິດຊອບ, ການພັດທະນາການບໍລິການ ແລະ ການນຳໃຊ້ເຕັກໂນໂລຊີທີ່ທັນສະໄໝ ເພື່ອຕອບສະໜອງຄວາມຕ້ອງການຂອງສັງຄົມໃຫ້ດີຂຶ້ນ, ພ້ອມທັງຮັບຊົມ ແລະ ຮັບຟັງບົດຖະແຫຼງການຂອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ເນື່ອງໃນວັນໄປສະນີ ແລະ ວັນໂທລະຄົມມະນາຄົມແຫ່ງຊາດຄົບຮອບ 61 ປີ. ຈາກນັ້ນໄດ້ຍົກໃຫ້ເຫັນຜົນສຳເລັດການດຳເນີນງານດ້ານເຕັກໂນໂລຊີ ແລະ ການສື່ສານຂອງແຂວງອຸດົມໄຊ ໃນໄລຍະປີ 2025 ທີ່ຜ່ານມາ ແລະ ແຜນວຽກຈຸດສຸມປີ 2026 ໂດຍຫຍໍ້, ພ້ອມທັງເຜີຍແຜ່ດຳລັດຂອງນາຍົກລັດຖະມົນຕີວ່າດ້ວຍການຮັບຮອງ ແລະ ປະກາດໃຊ້ຍຸດທະສາດການພັດທະນາໂທລະຄົມມະນາຄົມ ແລະ ອິນເຕີເນັດແຫ່ງຊາດ ປີ 2026 ຫາ 2040 ຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ວ່າດ້ວຍມາດຕະຖານຄວາມປອດໄພຂອງເຄື່ອງຝາກ ແລະ ຄວາມໄວຂອງການບໍລິການໄປສະນີ. ທັງນີ້ກໍຖືເປັນການສະເຫຼີມສະຫຼອງ, ເປັນການລຳລຶກເຖິງຄຸນຄ່າ ແລະ ບົດບາດຂອງຂະແໜງການໄປສະນີ ແລະ ໂທລະຄົມມະນາຄົມ ແລະ ເປັນການປຸກລະດົມພະນັກງານສືບຕໍ່ພັດທະນາວຽກງານໃຫ້ກ້າວໜ້າ ແລະ ມີປະສິດທິຜົນຫຼາຍຂຶ້ນ ເພື່ອຮັບໃຊ້ການພັດທະນາເສດຖະກິດສັງຄົມຂອງແຂວງອຸດົມໄຊ ກໍຄືຂອງປະເທດຊາດໃນຕໍ່ໜ້າ. ກອງປະຊຸມພົບປະລະຫວ່າງອົງການກາແດງແຫ່ງຊາດລາວ ແລະ ອົງການກາແດງສິງກະໂປ ໄດ້ຈັດຂຶ້ນໃນວັນທີ 16 ມີນານີ້ ທີ່ນະຄອນຫຼວງວຽງຈັນ. ເຂົ້າຮ່ວມມີ ທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍຄະນະ ແລະ ທ່ານ ເບັນຈາມິນ ວິນລຽມ ເລຂາທິການອົງການກາແດງສິງກະໂປ ພ້ອມດ້ວຍຄະນະ. ໃນການພົບປະຄັ້ງນີ້, ຕ່າງຝ່າຍໄດ້ແຈ້ງສະພາບການເຄື່ອນໄຫວໄລຍະຜ່ານມາໃຫ້ກັນແລະກັນຊາບ. ທ່ານ ຄຳລາວັນ ຈັນທະລາວັນ ລາຍງານວ່າ, ການເຄື່ອນໄຫວວຽກງານກາແດງແມ່ນຂະບວນການຈັດຕັ້ງປະຕິບັດວຽກງານມະນຸດສະທຳ ທີ່ມີການເຂົ້າຮ່ວມຂອງສັງຄົມ, ເຊິ່ງປະກອບມີເກົ້າໜ້າວຽກຫຼັກຄື ການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ, ການປຸກລະດົມຂົນຂວາຍບໍລິຈາກເລືອດ ແລະ ການສະໜອງເລືອດທີ່ປອດໄພ, ການສົ່ງເສີມສຸຂະພາບຂັ້ນພື້ນຖານ, ການປະຖົມພະຍາບານ, ການກູ້ໄພສຸກເສີນ, ການ ານໂຄສະນາຂົນຂວາຍແຫຼ່ງທຶນ, ການສ້າງສະມາຊິກ ແລະ ອາສາສະໝັກກາແດງ, ການສືບທາວຫາຍາດພີ່ນ້ອງ, ການພົວພັນ ແລະ ຮ່ວມມືສາກົນ. ໃນປີ 2025 ອົງການກາແດງແຫ່ງຊາດລາວ ມີຫຼາຍວຽກທີ່ພົ້ນເດັ່ນ ເປັນຕົ້ນແມ່ນ ການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ, ການກະກຽມຄວາມພ້ອມກ່ອນເກີດໄພພິບັດ, ການຫຼຸດຜ່ອນຄວາມສ່ຽງໄພພິບັດໃນຊຸມຊົນ ແລະ ໂຮງຮຽນ, ປັດຈຸບັນກຳລັງຈັດຕັ້ງປະຕິບັດຢູ່ໃນ 10 ແຂວງ, ພາຍໃຕ້ການສະໜັບສະໜູນຂອງອົງການກາແດງສະວິດ ແລະ ກາແດງຮົງກົງ. ມີແຜນຈະຂະຫຍາຍໄປອີກສອງແຂວງ ພາຍໃຕ້ການສະໜັບສະໜູນຂອງອົງການກາແດງສາທາລະນະລັດເກົາຫຼີ, ເຊິ່ງການສ້າງຄວາມເຂັ້ມແຂງໃຫ້ແກ່ອົງການກາແດງແຫ່ງຊາດ ແລະ ອົງການກາແດງແຂວງ ເພື່ອກະກຽມຄວາມພ້ອມໃຫ້ການຊ່ວຍເຫຼືອໃນເວລາສຸກເສີນ, ການກະກຽມຄວາມພ້ອມດ້ານຄົນ, ສຸມໃສ່ຝຶກອົບຮົມ, ຝຶກຊ້ອມຈຳລອງເຫດການ, ການກະກຽມຄວາມພ້ອມດ້ານວັດຖຸອຸປະກອນ, ເຄື່ອງບັນເທົາທຸກແຮ່ສາງ, ການຊ່ວຍເຫຼືອບັນເທົາທຸກສຸກເສີນ, ການແຈກຢາຍເຄື່ອງຊ່ວຍເຫຼືອບັນເທົາທຸກ ປະເພດເຄື່ອງອຸປະໂພກບໍລິໂພກ, ເຄື່ອງໃຊ້ຄົວເຮືອນ ໃນຂອບເຂດທົ່ວປະເທດ, ການແຈກເງິນສົດແບບບໍ່ມີເງື່ອນໄຂໃຫ້ຄອບຄົວທີ່ໄດ້ຮັບຜົນກະທົບຈາກໄພພິບັດ ປະຈຳປີ 2025. ອົງການກາແດງແຫ່ງຊາດລາວໄດ້ຊ່ວຍເຫຼືອເງິນສົດແກ່ 6,800 ກວ່າຄອບຄົວ, ເກືອບ 40 ພັນຄົນ ທີ່ໄດ້ຮັບຜົນກະທົບຢ່າງໜັກໜ່ວງຈາກໄພພິບັດນ້ຳຖ້ວມຢູ່ຫົກແຂວງ. ສຳລັບແຜນການຮ່ວມມືໃນຕໍ່ໜ້າ ແມ່ນວຽກງານການກະກຽມຄວາມພ້ອມດ້ານຕ່າງໆ ກ່ອນເກີດໄພພິບັດ, ວຽກງານຊ່ວຍເຫຼືອບັນເທົາທຸກໃນເວລາເກີດໄພພິບັດ, ການຮ່ວມມືສອງຝ່າຍໃນຂົງເຂດວຽກງານສົ່ງເສີມສຸຂະພາບຊຸມຊົນ. ໂຄງການທີ່ນອນຢູ່ໃນແຜນການຮ່ວມມື ໄດ້ແກ່ໂຄງການ WASH ຢູ່ແຂວງຫຼວງນ້ຳທາ ແລະ ແຂວງຫຼວງພະບາງ ທີ່ກຳລັງກະກຽມເອກະສານໂຄງການ, ປຶກສາຫາລືການຮ່ວມມືໃນຂົງເຂດວຽກງານອື່ນໆ, ການສ້າງອາສາສະໝັກກາແດງ, ການຂົນຂວາຍແຫຼ່ງທຶນ, ການພັດທະນາອົງການ, ການຫັນປ່ຽນເປັນດິຈິຕອນ, ການພົວພັນຮ່ວມມືສາກົນ, ການຮ່ວມມືກັບສະຖານທູດສິງກະໂປປະຈຳລາວ, Use of the Singapore Cooperation Centre of Training Space in collaboration with SRC ແລະ ວຽກງານອື່ນໆ. ຈາກນັ້ນໃນພິທີຍັງໄດ້ລົງນາມໃນສັນຍາຮ່ວມມືສອງຝ່າຍລະຫວ່າງ ທ່ານນາງ ຈັນທະນອມ ມະນີທິບ ຮອງປະທານອົງການກາແດງແຫ່ງຊາດລາວ, ທ່ານ ເບັນຈາມິນ ວິນລຽມ ໂດຍສ່ອງໜ້າທ່ານທູດສິງກະໂປປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງທັງສອງຝ່າຍ. ພິທີໄດ້ຈັດຂຶ້ນໃນວັນທີ 17 ມີນາ 2026 ຢູ່ທີ່ໂຮງຮຽນ ມ.ປາຍມິດຕະພາບ ນະຄອນຫຼວງວຽງຈັນ ໂຮຈິມິນ ໂດຍການເຂົ້າຮ່ວມຂອງທ່ານ ສະເດັດດາ ສີອຳພອນ ຮອງຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ມີຜູ້ອຳນວຍການໂຮງຮຽນ ພ້ອມດ້ວຍຄະນະຮັບຜິດຊອບໂຄສະນາໂຄງການລົດເມດ່ວນ BRT, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ໃນພິທີ, ທ່ານ ສະເດັດດາ ສີອຳພອນ ໄດ້ຍົກໃຫ້ເຫັນຄວາມສຳຄັນຂອງໂຄງການດັ່ງກ່າວ, ເຊິ່ງໂຄງການລົດເມດ່ວນ BRT ແມ່ນລະບົບລົດເມທີ່ສາມາດບໍລິການຢ່າງມີປະສິດທິພາບ ດ້ວຍຄວາມວ່ອງໄວ ແລະ ຄຸນນະພາບດີ, ປະກອບມີຊ່ອງຈະລາຈອນສະເພາະ, ມີດອນກາງລະຫວ່າງຊ່ອງຈະລາຈອນ, ບໍ່ມີຄົນເກັບຄ່າໂດຍສານ, ມີບ່ອນຂຶ້ນລົງລົດເມຢູ່ກັບຊ່ອງຈະລາຈອນ ແລະ ເປັນລົດເມທີ່ມີສິດທິພິເສດໃນທາງສີ່ແຍກ. ພາຍຫຼັງໂຄງການສຳເລັດ, ຈະສາມາດແກ້ໄຂສະພາບການຈະລາຈອນແອອັດ ໂດຍການສ້າງລະບົບຂົນສົ່ງສາທາລະນະທີ່ມີຄຸນນະພາບສູງ, ລົດເມ BRT ແທນການນຳໃຊ້ພາຫະນະສ່ວນຕົວເທື່ອລະກ້າວ, ຈັດສັນບ່ອນຈອດລົດໃນຕົວເມືອງໃຫ້ເປັນລະບຽບຮຽບຮ້ອຍ, ປັບປຸງທັດສະນີຍະພາບຕົວເມືອງສີຂຽວ ແລະ ເປັນມິດກັບສິ່ງແວດລ້ອມ, ປັບປຸງທາງຍ່າງແຄມທາງໃຫ້ສວຍງາມ. ພ້ອມນີ້, ການໃຊ້ບໍລິການລົດເມ BRT ຍັງຊ່ວຍປະຢັດຄ່າໃຊ້ຈ່າຍ, ໂດຍສະເພາະຄ່ານ້ຳມັນລົດຂອງພະນັກງານ ກໍຄືນັກຮຽນ, ນັກສຶກສາ ໃນໄລຍະທີ່ນ້ຳມັນມີລາຄາສູງ. ປັດຈຸບັນລົດເມ BRT ເປີດໃຫ້ບໍລິການໂດຍບໍ່ເສຍຄ່າ ຈົນຮອດວັນທີ 9 ພຶດສະພາ 2026 ນີ້, ໂດຍເລີ່ມຈາກສະຖານີດົງໂດກ ໜ້າມະຫາວິທະຍາໄລແຫ່ງຊາດ ຫາສະຖານີຕະຫຼາດເຊົ້າ ແລ່ນເຂົ້າອອກຕົວເມືອງ, ເຊິ່ງຈະຜ່ານທັງໝົດ 19 ສະຖານີຄື ດົງໂດກ ມຊ, ເຮືອນພັກຊີເກມ, ສາງຄູ, ສະພັງເໝິກ, ທາງ 450 ປີ, ທະນາຄານສົ່ງເສີມກະສິກຳ, ທະນາຄານພົງສະຫວັນ, ຜັກຂາວ, ວິວມໍ, ໂຮງຮຽນ SOS, ຫໍພິພິທະພັນໄກສອນ ພົມວິຫານ, ສູນ ICTC, ໂພນພະເນົາ, ໂພນເຄັງ, ຫໍພິພິທະພັນປ້ອງກັນຄວາມສະຫງົບ, ໂພນສະອາດ, ປະຕູໄຊ, ທາດຝຸ່ນ, ຕະຫຼາດເຊົ້າ, ແລ່ນເຂົ້າມາ ແລະ ກໍແລ່ນວຽນກັບຄືນ. ໃນພິທີ, ທ່ານພັນໂທ ຫຼຽນໄຊ ມົງພົນຄຳ ຫົວໜ້າກອງໂຄສະນາພະແນກຕຳຫຼວດຈະລາຈອນ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ຍັງໄດ້ອະທິບາຍກ່ຽວກັບການນຳໃຊ້ເສັ້ນທາງທີ່ມີການປ່ຽນແປງທິດທາງການສັນຈອນເກົ້າເສັ້ນທາງໃນນະຄອນຫຼວງວຽງຈັນ. ທັງນີ້ກໍເພື່ອເຮັດໃຫ້ຜູ້ ຜູ້ເຂົ້າຮ່ວມກໍຄືນັກຮຽນ ໄດ້ຮັບຮູ້ ແລະ ເຂົ້າໃຈ, ສາມາດສັນຈອນໄປມາຢ່າງຖືກຕ້ອງຕາມກົດຈະລາຈອນ, ຫຼີກເວັ້ນການເກີດອຸບັດຕິເຫດ. ນອກຈາກນີ້, ໃນພິທີຍັງໄດ້ມີກິດຈະກຳຖາມຕອບຄວາມຮູ້ກ່ຽວກັບໂຄງ 16 ຜ່ານມານີ້ ຢູ່ທີ່ເມືອງປາກງື່ມ ນະຄອນຫຼວງວຽງຈັນ ໄດ້ຈັດຝຶກອົບຮົມວິທີການນຳໃຊ້ລະບົບການຕິດຕາມກວດກາຈຸດຄວາມຮ້ອນ ແລະ ພື້ນທີ່ທີ່ຖືກຜົນກະທົບເກີດຈາກໄຟປ່າ ໂດຍການເປັນປະທານຂອງທ່ານ ພານຸສິດ ຫອມສົມບັດ ຫົວໜ້າກອງສຳຫຼວດປ່າໄມ້ ແລະ ປ້ອງກັນໄຟປ່າ ກະຊວງກະສິກຳ ແລະ ສິ່ງແວດລ້ອມ, ມີຮອງຂະແໜງປ່າໄມ້ ພະແນກກະສິກຳ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງການຈັດຝຶກອົບຮົມຄັ້ງນີ້ ເພື່ອຄວາມເປັນເອກະພາບໃນການຈັດຕັ້ງປະຕິບັດວຽກງານກວດກາພື້ນທີ່ເກີດໄຟປ່າ ເພື່ອຄວາມສະດວກ ແລະ ຮັບປະກັນໃນລະບົບຕິດຕາມ ແລະ ການສະໜອງຂໍ້ມູນໄຟປ່າໃນພື້ນທີ່ໂຄງການ. ເຊິ່ງການຝຶກອົບຮົມຄັ້ງນີ້ ຜູ້ເຂົ້າຮ່ວມຈະໄດ້ຝຶກອົບຮົມການນຳໃຊ້ນາຊາເຟີມ ໃນການຕິດຕາມຈຸດຄວາມຮ້ອນ, ການນຳໃຊ້ Google Earth Engine ເຂົ້າໃນການປະເມີນພາບລວມພື້ນທີ່ເກີດໄຟປ່າ ແລະ ການນຳໃຊ້ PDMS ໃນການຕິດຕາມພື້ນທີ່ທີ່ຖືກຜົນກະທົບທີ່ເກີດຈາກການທຳລາຍປ່າ. ຄາດຄະເນຜົນໄດ້ຮັບວິຊາການ ພະນັກງານຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ມີຖານຂໍ້ມູນຝຶກອົບຮົມການຕິດຕາມໄຟປ່າ. ພະນັກງານທີ່ຮັບຜິດຊອບສາມາດ Export Data, Import Data ຂອງຂໍ້ມູນພື້ນທີ່ໄຟປ່າ. ນອກຈາກນີ້, ຜູ້ເຂົ້າຮ່ວມຝຶກອົບຮົມຍັງສາມາດວິເຄາະຂໍ້ມູນ ແລະ ສ້າງແຜນທີ່ພື້ນທີ່ຖືກໄຟປ່າທຳລາຍ, ສາມາດນຳໃຊ້ Google Earth Engine ເຂົ້າໃນການປະເມີນພາບລວມພື້ນທີ່ເກີດໄຟປ່າ ແລະ ສາມາດນຳໃຊ້ PDMS ໃນການຕິດຕາມການປ່ຽນແປງການທຳລາຍປ່າໄມ້. ໃນທ້າຍອາທິດຜ່ານມາ ທີ່ສູນ ICT ມສ ວຽງຈັນ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ຈັດກອງປະຊຸມຈັບສະຫຼາກແບ່ງສາຍຫ້າປະເພດກິລາ ເພື່ອຈັດແຂ່ງຂັນກິລານັກຮຽນມັດທະຍົມທົ່ວນະຄອນຫຼວງວຽງຈັນ ຄັ້ງທີ 3 ປະຈຳສົກຮຽນ 2025 ຫາ 2026 ໂດຍການເປັນປະທານຂອງທ່ານ ສົມລີ ຫຼວງພະຈັນ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີບັນດາຫົວໜ້າຫ້ອງການສຶກສາທິການ ແລະ ກິລາເກົ້າຕົວເມືອງ ພ້ອມດ້ວຍຄະນະກຳມະການເຕັກນິກຈັດການແຂ່ງຂັນເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ແມ່ນເພື່ອເຮັດໃຫ້ການແຂ່ງຂັນດຳເນີນໄປເປັນລະບຽບຮຽບຮ້ອຍ, ມີຄວາມສາມັກຄີ, ມິດຕະພາບ, ມີນ້ຳໃຈນັກກິລາ, ມີຄວາມເປັນເອກະພາບກັນໃນການຈັດການແຂ່ງຂັນ, ເຊິ່ງມີຫ້າປະເພດກິລາເຊັ່ນ ບານເຕະ, ບານສົ່ງ, ເປຕັງ, ກະຕໍ້ຍິງຊາຍ, ເຊິ່ງການແຂ່ງຂັນຈະດຳເນີນໄປໃນລະຫວ່າງວັນທີ 16 ຫາ 20 ມີນາ 2026 ນີ້. ນ້ຳຟ້າ. ເລຂາພັກເມືອງ ເມືອງເມິງ ແຂວງບໍ່ແກ້ວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງເມືອງ ໄດ້ລົງເຄື່ອນໄຫວຕິດຕາມ, ຊຸກຍູ້, ກວດກາຄວາມຄືບໜ້າຂອງໂຄງການກໍ່ສ້າງທາງເບຕົງເສີມເຫຼັກທາງຊອຍຂອງບໍລິສັດ ແກ້ວຈະເລີນກໍ່ສ້າງສ້ອມແປງຊົນລະປະທານ, ຂົວທາງ ແລະ ເຄຫະສະຖານ ແລະ ໂຄງການກໍ່ສ້າງທາງຍົກລະດັບແຕ່ເທດສະບານເມືອງເມິງຫາຂົວນ້ຳຟ້າ, ເຊິ່ງນຳໂດຍທ່ານ ສີວິໄລ ສີແສນດີ ເລຂາພັກເມືອງ, ມີພາກສ່ວນທີ່ກ່ຽວຂ້ອງຂອງເມືອງ, ຕາງໜ້າບໍລິສັດ ແລະ ພະນັກງານວິຊາການຂອງຫ້ອງການໂຍທາທິການ ແລະ ຂົນສົ່ງເມືອງເຂົ້າຮ່ວມ. ຕາມການລາຍງານຂອງຫ້ອງການໂຍທາທິການ ແລະ ຂົນສົ່ງເມືອງໃຫ້ຮູ້ວ່າ, ໂຄງການກໍ່ສ້າງທາງເບຕົງເສີມເຫຼັກ ທາງຊອຍໃນເທດສະບານຂອງເມືອງເມິງ ມີຄວາມຍາວທັງໝົດ 6,663 ແມັດ, ກວ້າງ 5 ຫາ 6 ແມັດ, ຄວາມໜາຂອງໜ້າທາງ 20 ຊັງຕີແມັດ ແລະ ໄດ້ແບ່ງອອກເປັນສອງສັນຍາຄື ສັນຍາທີ 1 ມີຄວາມຍາວທັງໝົດ 2,936 ແມັດ, ມູນຄ່າການກໍ່ສ້າງ 38 ຕື້ 140 ລ້ານກີບ, ສັນຍາທີ 2 ຍາວ 3,727 ແມັດ, ມີມູນຄ່າການກໍ່ສ້າງ 42 ຕື້ 127 ລ້ານກີບ, ລວມມູນຄ່າຂອງໂຄງການກໍ່ສ້າງທັງສອງສັນຍາແມ່ນ 80 ຕື້ 267 ລ້ານກີບ, ໂດຍບໍລິສັດແກ້ວຈະເລີນກໍ່ສ້າງສ້ອມແປງຊົນລະປະທານ, ຂົວທາງ ແລະ ເຄຫະສະຖານ, ມີໄລຍະການກໍ່ສ້າງ 18 ເດືອນ. ມາຮອດປັດຈຸບັນ, ການກໍ່ສ້າງສັນຍາທີ 1 ເທົ່າກັບ 16.60 ສ່ວນຮ້ອຍ, ຄິດໄລ່ເປັນຈຳນວນເງິນ 6 ຕື້ 332 ລ້ານກວ່າກີບ ແລະ ສັນຍາທີ 2 ເທົ່າກັບ 23.80 ສ່ວນຮ້ອຍ, ຄິດໄລ່ເປັນຈຳນວນເງິນ 10 ຕື້ 27 ລ້ານກວ່າກີບ ແລະ ໂຄງການກໍ່ສ້າງທາງຍົກລະດັບແຕ່ເທດສະບານເມືອງເມິງຫາຂົວນ້ຳຟ້າ ລວງຍາວ 34 ກິໂລແມັດ, ກວ້າງ 6 ແມັດ, ເປັນໂຄງການລົງທຶນຂອງລັດຖະບານ, ມູນຄ່າການກໍ່ສ້າງ 187 ຕື້ 776 ລ້ານກວ່າກີບ, ມີໄລຍະເວລາການກໍ່ສ້າງ 36 ເດືອນ, ໂດຍບໍລິສັດ ຄູນເມືອງໄຊ ພັດທະນາກໍ່ສ້າງ ຈຳກັດຜູ້ດຽວ, ເຊິ່ງປະກອບມີໜ້າວຽກຄື ບຸກເບີກອະນາໄມ, ລອກໜ້າດິນໄປຕາມແລວທາງເກົ່າ, ວຽກດິນຕັດ, ວຽກດິນຖົມຊັນ, ຄັດເລືອກວັດສະດຸ, ປັດຈຸບັນໄດ້ຈັດຕັ້ງປະຕິບັດໄປແລ້ວ 16,000 ແມັດ, ເທົ່າກັບ 20.20% ໃນມູນຄ່າ 37 ຕື້ 927 ລ້ານກວ່າກີບ. ໃນໂອກາດດຽວກັນນີ້, ທ່ານ ສີວິໄລ ສີແສນດີ ໄດ້ຮຽກຮ້ອງມາຍັງຜູ້ຮັບເໝົາທັງສອງບໍລິສັດ ໃຫ້ເອົາໃຈໃສ່ໃນການຈັດຕັ້ງປະຕິບັດຕາມສັນຍາໃຫ້ເຂັ້ມງວດ, ຮັບປະກັນໄດ້ທັງປະລິມານ ແລະ ຄຸນນະພາບ, ໃຫ້ເພີ່ມກົນຈັກ ແລະ ແຮງງານຕື່ມອີກ. ທັງນີ້ກໍເພື່ອເຮັດໃຫ້ໜ້າວຽກໄດ້ຮັບຜົນສຳເລັດຕາມຈຸດປະສົງລະດັບຄາດໝາຍທີ່ກຳນົດໄວ້ ແລະ ໄດ້ຮຽກຮ້ອງມາຍັງບໍລິສັດ ຄູນເມືອງໄຊພັດທະນາກໍ່ສ້າງຈຳກັດຜູ້ດຽວ ໃຫ້ຮີບຮ້ອນນຳເອົາພາຫະນະກົນຈັກເຂົ້າມາສືບຕໍ່ໃນການຈັດຕັ້ງປະຕິບັດໜ້າວຽກທີ່ຍັງຄົງຄ້າງຢູ່ທີ່ເມືອງເມິງໃຫ້ສຳເລັດຕາມກຳນົດທີ່ວາງໄວ້. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນທ້າຍອາທິດຜ່ານມາ ໂດຍການເຂົ້າຮ່ວມຂອງທ່ານ ແກ້ວຕາ ໄຊຍະສານ ປະທານແນວລາວສ້າງຊາດເມືອງທ່າແຂກ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ທ່ານ ແກ້ວວິໄລ ໄຊຍະທິລາດ ຮອງປະທານຄະນະບໍລິຫານງານສະຫະພັນກຳມະບານແຂວງຄຳມ່ວນ, ມີຄະນະບໍລິຫານງານສະຫະພັນກຳມະບານແຂວງ ແລະ ຂະແໜງການທີ່ກ່ຽວຂ້ອງຈາກແຂວງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການຜ່ານຮ່າງບົດສະຫຼຸບວຽກງານກຳມະບານຮອບດ້ານ, ໂດຍຕິດພັນກັບວຽກງານຂະບວນແຂ່ງຂັນຫ້າເປັນເຈົ້າປະຈຳປີ 2025 ແລະ ທິດທາງແຜນການການເຄື່ອນໄຫວປະຈຳປີ 2026 ເຊິ່ງຕີລາຄາຜົນໄດ້ຮັບດ້ານດີ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້. ເຊິ່ງໃນ 1 ປີຜ່ານມາໄດ້ເອົາໃຈໃສ່ໂຄສະນາສຶກສາອົບຮົມການເມືອງນຳພາແນວຄິດ ໃຫ້ແກ່ສະມາຊິກກຳມະບານ, ກຳມະກອນ, ຊາວບວກແຮງງານ ແລະ ນັກຮຽນ, ຮູ້ປັນຍາຊົນບັນດາເຜົ່າດ້ວຍຫຼາຍຮູບການ ເພື່ອເຮັດໃຫ້ມີຄວາມໜັກແໜ້ນທາງດ້ານການເມືອງ, ມີສະຕິລະວັງຕົວຕໍ່ກົນອຸບາຍການຫັນປ່ຽນໂດຍສັນຕິ, ມີຄວາມສາມັກຄີກັນຢ່າງແໜ້ນແຟ້ນ ແລະ ປະກອບຄຳຄິດຄຳເຫັນໃສ່ບັນຫາທີ່ຄົງຄ້າງ, ໂດຍສະເພາະແມ່ນວຽກງານສຶກສາອົບຮົມການເມືອງແນວຄິດ ດ້ານການປັບປຸງ ແລະ ການຂະຫຍາຍການຈັດຕັ້ງວຽກງານກຳມະບານ, ວຽກງານບໍລິຫານການເງິນ ແລະ ວຽກງານບໍລິການກອງທຶນ ເພື່ອປົກປ້ອງສິດຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ ແລະ ຊາວບວກແຮງງານ, ວຽກງານຂະບວນການຫ້າເປັນເຈົ້າ ແລະ ທິດທາງການປັບປຸງແກ້ໄຂດ້ານການນຳພາ ແລະ ວິທີການເຮັດວຽກຂອງກຳມະບານແຕ່ລະຂັ້ນໃນທົ່ວເມືອງ ໃຫ້ມີການຂະຫຍາຍຕົວພັດທະນາໃຫ້ດີຂຶ້ນໃນຕໍ່ໜ້າ. ພິທີຄັ້ງນີ້ຍັງໄດ້ມອບຫຼຽນກາສູງສຸດຂອງສູນກາງສະຫະພັນກຳມະບານລາວ ຈຳນວນໜຶ່ງຫຼຽນໃຫ້ແກ່ສະຫະພັນກຳມະບານເມືອງທ່າແຂກ ແລະ ມອບຫຼຽນກາກຳມະບານລາວໃຫ້ບຸກຄົນແປດທ່ານ, ມອບໃບຍ້ອງຍໍຄະນະບໍລິຫານງານສະຫະພັນກຳມະບານລາວ 30 ຮາກຖານ ແລະ ບຸກຄົນດີເດັ່ນ 800 ທ່ານ ແລະ ຍັງມອບໃບຍ້ອງຍໍໃຫ້ຮາກຖານທີ່ປະກອບສ່ວນພັນທະກອງທຶນບັນເທົາທຸກປະຈຳປີ 2025 ຈຳນວນ 26 ຮາກຖານ, ໄດ້ມອບໃບຢັ້ງຢືນຫ້າເປັນເຈົ້າໜຶ່ງສະຫະພັນ 34 ຮາກຖານ ແລະ ບຸກຄົນດີເດັ່ນ 1,037 ທ່ານ ແລະ ພ້ອມກັນຂຶ້ນຈັບມືເປີດຂະບວນການແຂ່ງຂັນຫ້າເປັນເຈົ້າປະຈຳປີ 2026. ໃນວັນທີ 16 ມີນາ 2026 ນີ້ ຢູ່ທີ່ຫ້ອງວ່າການປົກຄອງແຂວງຄຳມ່ວນ, ບໍລິສັດຝຸ່ນໂປຕາສ ອາຊີໂປຕາສສາກົນລາວຈຳກັດຜູ້ດຽວ ໄດ້ມອບເງິນປະກອບສ່ວນໃນການຈັດງານຕັ້ງກອງບຸນ ເພື່ອຈາລຶກປະຫວັດສາດບັ້ນຮົບປ້ອງກັນຕົວເມືອງທ່າແຂກ 21 ມີນາ 1946 ຄົບຮອບ 80 ປີ ແລະ ສະໜັບສະໜູນພິທີສະເຫຼີມສະຫຼອງອຸທິຍານແຫ່ງຊາດຫີນໜາມໜໍ່ ເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ລວມມູນຄ່າ 1.2 ຕື້ກີບ, ໃຫ້ກຽດຮັບໂດຍທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງຄຳມ່ວນ, ມອບໂດຍທ່ານ ຢາງ ຊົວ ປະທານໃຫຍ່ ບໍລິສັດອາຊີໂປຕາສສາກົນ ສປ ຈີນ, ປະທານອຳນວຍການບໍລິສັດຝຸ່ນໂປຕາສ ອາຊີໂປຕາສສາກົນລາວຈຳກັດຜູ້ດຽວ, ໂດຍມີຫົວໜ້າຫ້ອງວ່າການ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານ ໄຊຊະນະ ໂຄດພູທອນ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍ ແລະ ຂອບໃຈຕໍ່ພາກສ່ວນບໍລິສັດທີ່ໄດ້ໃຫ້ການອຸປະຖຳປະກອບສ່ວນໃນຄັ້ງນີ້, ຖືເປັນການປະກອບສ່ວນທີ່ສຳຄັນ ແລະ ແບ່ງເບົາງົບປະມານຂອງພາກລັດ ເພື່ອນຳໃຊ້ເຂົ້າໃນການຈັດກິດຈະກຳດັ່ງກ່າວໃຫ້ມີຜົນສຳເລັດຕາມເປົ້າໝາຍ. ພ້ອມກັນນີ້, ທ່ານເລຂາພັກແຂວງຍັງໄດ້ກ່າວໃນຕໍ່ໜ້າ ຫວັງວ່າບໍລິສັດຈະສືບຕໍ່ໃນການປະກອບສ່ວນແຂວງຄຳມ່ວນຕໍ່ໄປ. ໃນໄລຍະທີ່ຜ່ານມາ, ບໍລິສັດໄດ້ປະກອບສ່ວນມອບພັນທະອາກອນ ແລະ ກິດຈະກຳສັງຄົມຕ່າງໆໃຫ້ແກ່ແຂວງ, ເຊິ່ງເປັນການປະກອບສ່ວນສຳຄັນໃນການຮ່ວມພັດທະນາເສດຖະກິດສັງຄົມຂອງແຂວງຄຳມ່ວນ. ພ້ອມກັນນີ້, ທ່ານ ໄຊຊະນະ ໂຄດພູທອນ ຍັງໄດ້ມອບໃບຍ້ອງຍໍໃຫ້ແກ່ບໍລິສັດຝຸ່ນໂປຕາສ ອາຊີໂປຕາສສາກົນລາວຈຳກັດຜູ້ດຽວ ເພື່ອເປັນການສັນລະເສີນ ແລະ ຈາລຶກຄຸນງາມຄວາມດີທີ່ໄດ້ປະກອບສ່ວນສະໜັບສະໜູນວຽກງານຂອງແຂວງໃນຄັ້ງນີ້. ພິທີຈັດຂຶ້ນໃນວັນທີ 17 ມີນາ 2026 ໂດຍການເປັນປະທານຂອງທ່ານ ອຸດອນ ສອນສຸລິນ ເລຂາຄະນະບໍລິຫານງານພັກເມືອງທ່າພະບາດ, ມີບັນດາຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າກອງບັນຊາການ ປກສ, ປກສ, ຫົວໜ້າຫ້ອງການ, ຄະນະຫ້ອງການ, ສະມາຊິກພັກ, ພະນັກງານລັດຖະກອນອ້ອມຂ້າງເມືອງເຂົ້າຮ່ວມ. ທ່ານ ອຸດອນ ສອນສຸລິນ ໄດ້ຂຶ້ນເລົ່າຄືນມູນເຊື້ອ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ແລະ ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ. ທັງນີ້ກໍເພື່ອເຊື່ອມຊຶມ ແລະ ລະນຶກເຖິງເຫດການທີ່ສຳຄັນຕ່າງໆ ທາງດ້ານປະຫວັດສາດຂອງຊາດລາວເຮົາ ໃຫ້ແກ່ພະນັກງານຫຼັກແຫຼ່ງ ກໍຄືສະມາຊິກພັກ, ພະນັກງານພາຍໃນເມືອງທ່າພະບາດ ໃຫ້ຮັບຮູ້ເຖິງວັນສຳຄັນ, ໄດ້ຫວນຄືນເຖິງວັນສ້າງຕັ້ງແຂວງບໍລິຄຳໄຊຄົບຮອບ 42 ປີ, ວັນຕ້ານການສໍ້ລາດບັງຫຼວງຄົບຮອບ 22 ປີ ແລະ ວັນສ້າງຕັ້ງອົງການກວດກາພັກລັດຄົບຮອບ 44 ປີ. ເຊິ່ງທ່ານໄດ້ໃຫ້ຮູ້ວ່າ ຕະຫຼອດໄລຍະ 44 ປີທີ່ຜ່ານມາ, ວຽກງານກວດກາໄດ້ດຳເນີນໄປຄຽງຄູ່ກັບວຽກງານກໍ່ສ້າງພັກ ທາງດ້ານການເມືອງ, ແນວຄິດ ແລະ ການຈັດຕັ້ງພັກ, ສາມາດຮັກສາໄດ້ບົດບາດເປັນແກນນຳທີ່ແໜ້ນແກ່ນໃນແຕ່ລະບົບການເມືອງຢູ່ ສປປ ລາວ. ນັບມື້ໄດ້ຮັບການສ້າງຕັ້ງເປັນຕົ້ນມາ, ພັກເຮົາກໍໄດ້ຖືເອົາວຽກງານກວດກາພາຍໃນພັກເປັນໜຶ່ງໃນພາລະບົດບາດນຳພາທີ່ຂາດບໍ່ໄດ້, ໂດຍຍຶດໝັ້ນທັດສະນະທີ່ວ່າ ການນຳພາຕ້ອງຕິດພັນກັບການກວດກາ, ຖ້າບໍ່ມີການກວດກາກໍເໝືອນບໍ່ມີການນຳພາ. ໂດຍອີງໃສ່ດຳລັດໃນປີ 2012, ກົມການເມືອງສູນກາງພັກໄດ້ມີມະຕິຕົກລົງຮັບຮອງເອົາວັນທີ 16 ກຸມພາ 1982 ເປັນວັນສ້າງຕັ້ງອົງການກວດກາພັກລັດແຫ່ງ ສປປ ລາວ. ໃນຕອນທ້າຍພິທີຍັງໄດ້ມີການມອບຫຼຽນກາລະນຶກວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໃຫ້ແກ່ບຸກຄົນຜູ້ທີ່ມີຜົນງານດີເດັ່ນໃນການປະຕິບັດໜ້າທີ່ວຽກງານໃນໄລຍະຜ່ານມາທັງໝົດ 17 ສະຫາຍ, ຍິງຫ້າສະຫາຍ. ເປັນກຽດມອບໂດຍທ່ານ ສະຫວັນເພັດ ຈັນທະວົງສາ ປະທານຄະນະກຳມະການປົກຄອງເມືອງທ່າພະບາດ. ທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດລາຍງານຕໍ່ກອງປະຊຸມສະຫຼຸບວຽກງານງົບປະມານປະຈຳປີ 2025 ຂອງຂະແໜງການເງິນນະຄອນຫຼວງວຽງຈັນ ທີ່ຈັດຂຶ້ນໃນວັນທີ 12 ມີນາ 2026 ໃຫ້ຮູ້ວ່າ ໃນໄລຍະ 1 ປີຜ່ານມາ, ການຈັດຕັ້ງປະຕິບັດງົບປະມານແມ່ນມີຜົນສຳເລັດຫຼາຍດ້ານ, ໃນນັ້ນ ສຳເລັດການຄຸ້ມຄອງລາຍຮັບສ່ວຍສາອາກອນດ້ວຍລະບົບເຊັກລິສ ໂດຍຫັນທຶນຫົວໜ່ວຍທຸລະກິດເຂົ້າສູ່ລະບົບໄດ້ 100 ສ່ວນຮ້ອຍ. ລວມທັງໝົດ 73,036 ຫົວໜ່ວຍ, ມີການແຈ້ງມອບພັນທະຜ່ານລະບົບທັງໝົດ 4,574.58 ຕື້ກີບ. ໃນນີ້ການແຈ້ງມອບດ້ວຍຕົນເອງຜ່ານລະບົບທະນາຄານ ກວມເອົາ 3,773.30 ຕື້ກີບ, ສະແດງໃຫ້ເຫັນເຖິງການຫຼຸດຜ່ອນການໃຊ້ເງິນສົດຢ່າງເປັນຮູບປະທຳ. ສຳລັບລະບົບ iPOS ນຳໃຊ້ເຂົ້າໃນການອອກໃບແຈ້ງມອບຄ່າທຳນຽມ ແລະ ຄ່າບໍລິການວິຊາການຢູ່ຈຸດບໍລິການປ່ອງປະຕູດຽວ ແລະ ສະຖານທີ່ທ່ອງທ່ຽວສຳຄັນ ພະທາດຫຼວງ, ຫໍພະແກ້ວ, ວັດສີສະເກດ, ອະນຸສາວະລີ ເຊິ່ງເຊື່ອມຕໍ່ຖານຂໍ້ມູນກັບເຊັກລິສ. ຜ່ານການຄຸ້ມຄອງເຫັນວ່າ ລາຍຮັບມີທ່າອ່ຽງເພີ່ມຂຶ້ນ ແລະ ມີຄວາມສະດວກໃນການກວດສອບກວດກາ. ການຄຸ້ມຄອງລາຍຮັບພາສີຜ່ານລະບົບທັນສະໄໝ NSWA Plus Smart Tax VAT ກໍຄືການນຳໃຊ້ລະບົບໄອທີເຂົ້າໃນການອຳນວຍຄວາມສະດວກດ້ານພາສີ ເຮັດໃຫ້ລາຍຮັບເພີ່ມຂຶ້ນຢ່າງກ້າວກະໂດດ ເມື່ອທຽບໃສ່ປີຜ່ານມາ ເປັນຕົ້ນ ລາຍຮັບພາຫະນະປະຕິບັດໄດ້ 3,987.11 ຕື້ກີບ, ເພີ່ມຂຶ້ນ 138 ສ່ວນຮ້ອຍ, ລາຍຮັບນ້ຳມັນເຊື້ອໄຟປະຕິບັດໄດ້ 2,324.44 ຕື້ກີບ, ເພີ່ມຂຶ້ນ 69 ສ່ວນຮ້ອຍ, ລາຍຮັບເຄື່ອງອຸປະໂພກບໍລິໂພກປະຕິບັດໄດ້ 1,784.27 ຕື້ກີບ, ເພີ່ມຂຶ້ນ 6 ສ່ວນຮ້ອຍ. ສ່ວນການຫັນເປັນທັນສະໄໝໃນວຽກງານບັນຊີ ແລະ ຊັບສິນ ໂດຍການບໍລິການຜ່ານເວັບໄຊ xservice.la ເຮັດໃຫ້ມີຄວາມສະດວກສະບາຍຂຶ້ນ. ຜ່ານມາຍັງບໍ່ທັນໄດ້ໃຊ້ລະບົບໃນໄລຍະເດືອນ 2 ຫາ 3 ວິສາຫະກິດຈະມາແອອັດຢູ່ບ່ອນປະຕູດຽວ. ໃນປີ 2025 ວິສາຫະກິດໄດ້ສົ່ງເອກະສານລາຍງານການເງິນຜ່ານລະບົບແລ້ວ 9,058 ຫົວໜ່ວຍ ຈາກທັງໝົດ 11,012 ຫົວໜ່ວຍ, ສາມາດອອກໃບຢັ້ງຢືນສຳເລັດ 6,858 ຫົວໜ່ວຍ. ພ້ອມດຽວກັນນີ້, ການຄຸ້ມຄອງພາຫະນະລັດກໍໄດ້ສຳເລັດການຂຶ້ນທະບຽນ ແລະ ຕິດແຜ່ນກາໝາຍ QR Code ໃຫ້ພາຫະນະລັດ 1,117 ຄັນ, ລົດໃຫຍ່ 423 ຄັນ, ລົດຈັກ 694 ຄັນ, ຄົບຖ້ວນ 100 ສ່ວນຮ້ອຍ. ວຽກການເງິນຂັ້ນບ້ານຈັດຕັ້ງປະຕິບັດແລ້ວໃນ 487 ບ້ານໃນທົ່ວເກົ້າເມືອງ, ໂດຍສະເພາະເມືອງສີສັດຕະນາກ, ໄຊເສດຖາ ແລະ ຈັນທະບູລີ ສາມາດຈັດຕັ້ງປະຕິບັດໄດ້ເກືອບ 100 ສ່ວນຮ້ອຍ, ການຄຸ້ມຄອງງົບປະມານ ແລະ ລາຍເຊັນເອເລັກໂຕຣນິກລະບົບ GFIS ແລະ LIFMIS ເຊິ່ງນຳໃຊ້ສອງລະບົບຄວບຄູ່ກັນ ເພື່ອຄຸ້ມຄອງລາຍຮັບລາຍຈ່າຍໃຫ້ລວມສູນເຂົ້າບັນຊີລວມສູນຄັງເງິນ ຫຼື TSA ທີ່ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສາມາດກວດກາລາຍການເຄື່ອນໄຫວໄດ້ທຸກເວລາ. ສ່ວນລາຍເຊັນເອເລັກໂຕຣນິກ ຫຼື CA ແມ່ນໄດ້ເລີ່ມທົດລອງນຳໃຊ້ CA ເຂົ້າໃນການຊຳລະສະສາງລາຍຈ່າຍງົບປະມານຜ່ານລະບົບ LIFMIS ເພື່ອຮັບປະກັນຄວາມປອດໄພ ແລະ ຄວາມວ່ອງໄວໃນການເຮັດທຸລະກຳພາກລັດ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 16 ມີນາ 2026 ຢູ່ທີ່ນະຄອນຫຼວງຈັນ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ, ທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກເຈົ້າຄອງນະຄອນຫຼວງຈັນ, ມີກຳມະການປະຈຳພັກ, ກຳມະການພັກນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ອາດສະພັງທອງ ສີພັນດອນ ໄດ້ຂຶ້ນລາຍງານການນຳພາຊີ້ນຳວຽກງານໃນໄລຍະຜ່ານມາ, ເຊິ່ງດ້ານເສດຖະກິດແມ່ນສາມາດຮັກສາໄດ້ລະດັບການຂະຫຍາຍຕົວຕາມແຜນການ 5 ປີກຳນົດ ສະເລ່ຍ 5.34 ສ່ວນຮ້ອຍຕໍ່ປີ, ການຈັດເກັບລາຍຮັບປະຕິບັດໄດ້ 42.58 ສ່ວນຮ້ອຍ. ໃນນີ້ ພູດສູນກາງລື່ນແຜນ 38.80 ສ່ວນຮ້ອຍ ແລະ ພູດນະຄອນຫຼວງຈັນຈັດເກັບໄດ້ລື່ນແຜນ 51.51 ສ່ວນຮ້ອຍ. ອັນພົ້ນເດັ່ນແມ່ນສາມາດຈັດເກັບລາຍຮັບໄດ້ເກີນແຜນ 5 ປີຊ້ອນ. ນອກຈາກນີ້ ຍັງໄດ້ປັບປຸງ ແລະ ຍົກລະດັບໂຄງລ່າງຕົວເມືອງ, ພື້ນຖານຄົມມະນາຄົມຂົນສົ່ງ ແລະ ສາທາລະນຸປະໂພກຕ່າງໆ, ເຊິ່ງສາມາດຂະຫຍາຍທາງເບຕົງເພີ່ມຂຶ້ນ 81.95 ກິໂລແມັດ, ປັບປຸງຍົກລະດັບເສັ້ນທາງຈຳນວນ 138 ເສັ້ນ, ກໍ່ສ້າງທາງເບຕົງ 21 ເສັ້ນ, ກໍ່ສ້າງທາງປູຢາງ 23 ເສັ້ນ, ສຳຫຼວດອອກແບບເສັ້ນທາງ 16 ເສັ້ນ, ກໍ່ສ້າງລະບົບຕາຝັ່ງເພີ່ມຂຶ້ນ 8.29 ກິໂລແມັດ. ຈາກນັ້ນ, ຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານດຳລັດຂອງທ່ານນາຍົກລັດຖະມົນຕີ ສະບັບເລກທີ 52/ນຍ ລົງວັນທີ 10 ມີນາ 2026 ວ່າດ້ວຍການແຕ່ງຕັ້ງທ່ານ ສິລິລາດ ທົງສິງ ທອງເພັງ ເປັນປະທານຄະນະກຳມະການປົກຄອງນະຄອນຫຼວງຈັນ. ຈາກນັ້ນກໍໄດ້ມອບດຳລັດຂອງທ່ານນາຍົກລັດຖະມົນຕີ ໃຫ້ປະທານຄະນະກຳມະການປົກຄອງນະຄອນຫຼວງຈັນ ພ້ອມທັງເຊັນບົດບັນທຶກມອບຮັບໜ້າທີ່ ລະຫວ່າງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງຈັນຜູ້ເກົ່າ ແລະ ທ່ານ ສິລິລາດ ທົງສິງ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງຈັນຜູ້ໃໝ່. ໃນພິທີຍັງໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 14/ຄລສພ ລົງວັນທີ 2 ມີນາ 2026 ວ່າດ້ວຍການບົ່ງຕົວແຕ່ງຕັ້ງທ່ານ ທະວີໄຊ ເໝົາຊົມພູ ເປັນຮອງເລຂາຄະນະບໍລິຫານງານພັກນະຄອນຫຼວງຈັນ. ໂອກາດ ຜູ້ດຽວ. ໃນວັນທີ 12 ມີນາ 2026 ນີ້, ທ່ານ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກແຂວງຄຳມ່ວນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ບໍລິສັດຝຸ່ນໂປຕາສ ອາຊີໂປຕາສ ສາກົນລາວຈຳກັດຜູ້ດຽວ ຢູ່ທີ່ບ້ານດົງໃຕ້ ເມືອງທ່າແຂກ ແຂວງຄຳມ່ວນ, ເຊິ່ງໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກທ່ານ ຢາງ ຊົວ ປະທານໃຫຍ່ບໍລິສັດອາຊີໂປຕາສສາກົນ ສປ ຈີນ, ປະທານອຳນວຍການບໍລິສັດຝຸ່ນໂປຕາສ ອາຊີໂປຕາສສາກົນລາວຈຳກັດຜູ້ດຽວ ພ້ອມດ້ວຍຄະນະ ແລະ ພະນັກງານວິຊາການທີ່ກ່ຽວຂ້ອງຮ່ວມຕ້ອນຮັບ. ໃນພິທີກ່ອນເຂົ້າສູ່ວາລະການພົບປະ ແມ່ນໄດ້ຮັບຊົມວິດີໂອແນະນຳບໍລິສັດ ແລະ ວິດີໂອເສັ້ນທາງແຫ່ງການຮ່ວມມືໄຊຊະນະ ບໍລິສັດອາຊີໂປຕາສລົງທຶນກວາງໂຈຫຸ້ນສ່ວນຈຳກັດ ໄດ້ລົງເລິກບຸກເບີກພັດທະນາໃນຂົງເຂດເກືອໂປຕາສຢູ່ໃນລາວ ເປັນເວລາຫຼາຍກວ່າ 10 ປີ ແລະ ໄດ້ບຸກທະລຸນຳໜ້າໝູ່ໃນການຜະລິດຝຸ່ນໂປຕາສແບບອຸດສາຫະກຳ ໃນຂະແໜງການເກືອໂປຕາສທີ່ເຕີບໂຕໄວຂອງທົ່ວໂລກ, ຖືເອົາຊາດເປັນຜູ້ສະໜອງຝຸ່ນລະດັບໂລກ ເປັນເປົ້າໝາຍຍຸດທະສາດ, ຖືເອົາການປະດິດສ້າງເປັນແນວທາງປະຕິບັດ. ອາຊີໂປຕາສໃນມື້ນີ້ໄດ້ພັດທະນາການເປັນຜູ້ຜະລິດ ແລະ ສະໜອງຝຸ່ນໂປຕາສທີ່ມີຂະໜາດໃຫຍ່ທີ່ສຸດໃນອາຊີຕາເວັນອອກສຽງໃຕ້, ເຊິ່ງໃນການບໍລິການຜະລິດກະສິກຳ ແລະ ຄວາມປອດໄພທາງດ້ານສະບຽງອາຫານ. ນອກຈາກນັ້ນ, ທ່ານເລຂາພັກແຂວງຄຳມ່ວນ ຍັງໄດ້ສະເໜີໃຫ້ບໍລິສັດ ເພື່ອຊ່ວຍໃນການກໍ່ສ້າງທາງເບຕົງ ຈາກບໍລິສັດອອກໄປສູ່ເສັ້ນທາງເລກທີ 13 ໃຕ້ ລວມໄລຍະທາງ 20 ກິໂລແມັດ. ການສ້າງສີມືແຮງງານໃຫ້ແກ່ປະຊາຊົນຕິດພັນກັບການພັດທະນາທ້ອງຖິ່ນ ແລະ ການຮັກສາສິ່ງແວດລ້ອມ. ໃນໄລຍະການເຄື່ອນໄຫວຢ້ຽມຢາມບໍລິສັດດັ່ງກ່າວ, ທ່ານ ໄຊຊະນະ ໂຄດພູທອນ ພ້ອມດ້ວຍຄະນະ ຍັງໄດ້ຕິດຕາມໄປເບິ່ງສະພາບການຜະລິດຝຸ່ນໂປຕາສ, ຮັບຟັງການບັນລະຍາຍຜ່ານຜັງຈຳລອງ ກໍຄືຕ່ອງໂສ້ການຜະລິດໃນບໍລິສັດ, ລວມໄປເຖິງການຢ້ຽມຊົມຫໍພັກພະນັກງານ ແລະ ໄປຕິດຕາມເບິ່ງສະຖານທີ່ຄວບຄຸມການຜະລິດຝຸ່ນໂປຕາສ ຢູ່ເຂດອຸດສາຫະກຳຝຸ່ນໂປຕາສນາຄຳ ເມືອງໜອງບົກ ແຂວງຄຳມ່ວນຕື່ມອີກ. ໃນວັນທີ 16 ມີນາ 2026 ນີ້ ທີ່ອົງການປົກຄອງແຂວງຜົ້ງສາລີ, ສະຫະພັນກຳມະບານແຂວງ ໄດ້ມີພິທີມອບຮັບບັດສະມາຊິກພັກຊຸດທີ 4 ໂດຍພາຍໃຕ້ການເປັນປະທານຂອງສະຫາຍ ບຸນທະວີ ສໍສຸກັນ ຮອງເລຂາຄະນະບໍລິຫານງານພັກແຂວງ, ຜູ້ຊີ້ນຳວຽກງານພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ, ມີສະຫາຍ ພອນແກ້ວ ຄຸນສົມເຮືອງ ເລຂາໜ່ວຍພັກ, ປະທານສະຫະພັນກຳມະບານແຂວງ, ມີບັນດາສະຫາຍຄະນະໜ່ວຍພັກ, ຕາງໜ້າຄະນະຈັດຕັ້ງແຂວງ ແລະ ສະມາຊິກພັກ ແລະ ພະນັກງານພາຍໃນເຂົ້າຮ່ວມ. ໃນພິທີ, ຕາງໜ້າຄະນະຈັດຕັ້ງແຂວງໄດ້ຂຶ້ນຜ່ານມະຕິຂອງຄະນະປະຈຳພັກແຂວງ ວ່າດ້ວຍມອບບັດສະມາຊິກພັກສົມບູນທີ່ຄົບຕາມມາດຕະຖານຈຳນວນໜຶ່ງສະຫາຍ, ຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃຫ້ພະນັກງານອອກພັກບຳນານ. ປະທານຄະນະກຳມະການປົກຄອງແຂວງຕົກລົງເຫັນດີອະນຸມັດໃຫ້ທ່ານ ສຽງສີຈັນ ຄຳປະເສີດ ຮອງປະທານສະຫະພັນກຳມະບານແຂວງ ຮັບນະໂຍບາຍອຸດໜູນບຳນານ ຕັ້ງແຕ່ວັນທີ 1 ມັງກອນ 2026 ແລະ ຂໍ້ຕົກລົງວ່າດ້ວຍການມອບໃບຍ້ອງຍໍໃຫ້ແກ່ສະມາຊິກກຳມະບານຜູ້ທີ່ມີຜົນງານດີເດັ່ນແຕ່ປີ 2021 ຫາ 2024. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ບຸນທະວີ ສໍສຸກັນ ໄດ້ມີຄຳເຫັນ ແລະ ໂອ້ລົມຕໍ່ພິທີ, ເຊິ່ງກ່ອນອື່ນ ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຄະນະພັກ, ຄະນະພະແນກ ທີ່ໄດ້ເອົາໃຈໃສ່ໃນການຊີ້ນຳນຳພາໜ່ວຍພັກປອດໃສເຂັ້ມແຂງໜັກແໜ້ນຂອງສະຫະພັນກຳມະບານຂອງຕົນໃນໄລຍະທີ່ຜ່ານມາ. ພ້ອມກັນນີ້ຍັງໄດ້ຮຽກຮ້ອງໃຫ້ອະດີດພະນັກງານບຳນານຂອງສະຫະພັນກຳມະບານ ເຖິງວ່າສະຫາຍຈະໄດ້ອອກພັກການຮັບອຸດໜູນບຳນານຕາມລະບຽບການກໍຕາມ, ແຕ່ຂໍໃຫ້ຕິດຕາມການປະຕິບັດລະບຽບການຂອງສະມາຊິກພັກພະນັກງານ. ສຳລັບການນຳຂອງແຂວງຍັງຈະສືບຕໍ່ຕິດຕາມສະຫາຍຄືກັນກັບສະຫາຍອື່ນ. ສະເໜີໃຫ້ສະຫາຍສືບຕໍ່ປະກອບສ່ວນຄວາມຮູ້ຄວາມສາມາດຢູ່ໃນການຈັດຕັ້ງອຳນາດການປົກຄອງບ້ານທີ່ຕົນອາໄສຢູ່ ເປັນແບບຢ່າງໃຫ້ລູກຫຼານ ຕໍ່ກັບບັນດາສະຫາຍທີ່ຜູ້ເຂົ້າຮ່ວມ ໃຫ້ສືບຕໍ່ເພີ່ມທະວີຄວາມສາມັກຄີ, ຄວາມເປັນເອກະພາບພາຍໃນຄະນະພັກ, ຄະນະພະແນກໃຫ້ມີຄວາມໜັກແໜ້ນ, ກຳແໜ້ນແນວທາງນະໂຍບາຍ, ມະຕິຄຳສັ່ງຕ່າງໆ, ຮູ້ຫັນແນວທາງມະຕິຕ່າງໆ, ໃຫ້ມີແຜນການ, ແຜນງານໃນການຈັດຕັ້ງປະຕິບັດບັນດາແຜນການຄາດໝາຍທີ່ວາງໄວ້. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 13 ມີນາ 2026 ນີ້ ໂດຍການເປັນປະທານຂອງທ່ານ ວັນນາ ແກ້ວສັນຕິ ປະທານແນວລາວສ້າງຊາດແຂວງອຸດົມໄຊ, ມີອົງການພຸດທະສາສະໜາສຳພັນລາວປະຈຳແຂວງ, ຄະນະກຳມະການແນວລາວສ້າງຊາດແຂວງ ແລະ ເມືອງ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ວັນນາ ແກ້ວສັນຕິ ໄດ້ຍົກໃຫ້ເຫັນບັນດາຜົນງານທີ່ບັນລຸໄດ້, ຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ຖອດຖອນໄດ້ຈາກການຈັດຕັ້ງປະຕິບັດໃນຂັ້ນແຂວງ ແລະ ເມືອງ. ໄລຍະທີ່ຜ່ານມາ, ຄະນະປະຈຳແນວລາວສ້າງຊາດແຕ່ລະຂັ້ນ ໄດ້ປຸກລະດົມ ແລະ ນຳພາປະຊາຊົນບັນດາເຜົ່າ ເຕົ້າໂຮມຄວາມສາມັກຄີເປັນປຶກແຜ່ນ, ເຂົ້າຮ່ວມປະຕິບັດແນວທາງນະໂຍບາຍຂອງພັກ, ກົດໝາຍ ແລະ ລະບຽບການຂອງລັດ, ຄຽງຄູ່ກັບການຜັນຂະຫຍາຍສອງວາລະແຫ່ງຊາດ, ຊຸກຍູ້ຂະບວນການແຂ່ງຂັນຮັກຊາດ ແລະ ຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ, ສາມາດເຮັດໃຫ້ຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດສືບຕໍ່ຂະຫຍາຍຕົວ. ໃນປີ 2025 ໄດ້ຮັບຮອງຄອບຄົວ ແລະ ບ້ານສາມັກຄີປອງດອງໃນສາມເມືອງ ຄື ເມືອງຫຼາ, ເມືອງງາ ແລະ ເມືອງນາໝໍ້. ນອກຈາກນີ້, ໃນກອງປະຊຸມຍັງໄດ້ຜ່ານມະຕິອື່ນໆ ເຊັ່ນ ການແຕ່ງຕັ້ງຄະນະກວດກາແນວລາວສ້າງຊາດແຂວງ, ການແບ່ງປັນຄວາມຮັບຜິດຊອບຂອງຄະນະປະຈຳ ແລະ ຄະນະກຳມະການແນວລາວສ້າງຊາດ, ຜ່ານມະຕິກອງປະຊຸມສາມັນຄົບຄະນະກຳມະການສູນກາງແນວລາວສ້າງຊາດ ຄັ້ງທີ 5 ສະໄໝທີ 11. ໃນໂອກາດນີ້, ທ່ານ ວັນນາ ແກ້ວສັນຕິ ໄດ້ເນັ້ນໃຫ້ອົງການແນວລາວສ້າງຊາດທຸກຂັ້ນໃນເຈັດເມືອງ ຖືການເຕົ້າໂຮມຄວາມສາມັກຄີປອງດອງເປັນຫຼັກການພື້ນຖານ, ພ້ອມທັງສືບຕໍ່ປຸກລະດົມປະຊາຊົນບັນດາເຜົ່າໃຫ້ເຊື່ອໝັ້ນຕໍ່ການນຳພາຂອງພັກລັດ, ຍົກສູງບົດບາດໃນການກວດກາ ແລະ ຕິດຕາມ ການຄຸ້ມຄອງລັດ, ຄຸ້ມຄອງສັງຄົມ ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນ, ພ້ອມທັງນຳເອົາມະຕິກອງປະຊຸມລົງໄປຜັນຂະຫຍາຍໃຫ້ສອດຄ່ອງກັບມະຕິຄັ້ງທີ 10 ຂອງແຂວງ ແລະ ມະຕິທີ 8 ຂອງແນວລາວສ້າງຊາດ ຫັນເປັນແຜນງານ ແລະ ແຜນການປະຕິບັດ ເພື່ອໃຫ້ບັນລຸຜົນສຳເລັດຕາມແຜນທີ່ວາງໄວ້ ແລະ ສືບຕໍ່ສ້າງສາພັດທະນາແຂວງອຸດົມໄຊໃຫ້ກ້າວໜ້າຕາມທິດສີ່ໃຈກາງໃຫ້ປາກົດຜົນເປັນຈິງ.